ທາງແມ່ປ້າເນາະ ທາງແມ່ປ້າຫຼ້າຈາກຝັ່ງໄທພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງໝູ່ຊຽງນີ້ຊື້ນົມໃຫ້ທາງລູກລາວນີ້ແຫຼະພີ່ນ້ອງ. ມື້ເຊົ້ານີ້ກໍຖາມວ່າເປັນນົມກິນນະ ໜ້າຈະເປັນນົມລັອດໂຕເຈນນີ້ແຫຼະເນາະ. ດຽວຖາມທາງນ້ອງເພິ່ນ ຂວັນຫຍັງຄືມາຂຶ້ນຢູ່ໝ່ອງອັນນີ້ນີ້ນະ? ເຈົ້າກໍມີຄືກັນບໍ່ເຈົ້າ? ເຈົ້າມີຈັກຂວັນເຈົ້າ? ຂວັນດຽວ. ມີຂວັນດຽວ. ໂອ້ ມີຢູ່ສາມຖົງຢູ່ໃນນີ້ເດີ. ໂດຍ. ສາມຖົງເນາະ. ເອົາ ອັນນີ້ເຕົ້ານົມແຫຼະ ໂຕນີ້ເຈົ້າເອົາຖິ້ມເດີ ອັນຫ້າງເດີ ມັນເກົ່າແລ້ວ. ອັນແຕ່ເຫິງແລ້ວບໍ່ນີ້ ເຈົ້າຊື້ໃຫ້ລູກເຈົ້າ? ໂດຍ ເຫິງແຫຼະ ແຕ່ຍັງນ້ອຍ. ປ້າ ແຕ່ຍັງນ້ອຍ. ໂດຍ ແຕ່ ໃຊ້ມັນຫຍັບໄປຮອດໃສນີ້ ໄປຍ່າງເລາະເບິ່ງຢູ່ ເນື້ອທີ່ມັນກວ້າງເຕີບບໍ່? ຮອດເຄິ່ງ. ໃຊ່ລະ. ນີ້ເສົາໜຶ່ງອີກຕົວນີ້. ອໍ ປະມານຫົກຕົ້ນຊະເນາະ. ໂດຍ. ຕົວນີ້ລົງຕົ້ນ ພໍດີເລີຍນີ້ເນາະ ຕັກນ້ຳໃນໃຊ້ຢູ່ນ້ຳໜອງເລີຍນີ້ເນາະ. ໂດຍ. ຕັກເສື້ອຜ້າໜ້າແພ ທຳຄວາມສະອາດຢູ່ນີ້ແຫຼະນີ້ ມັນກໍໂລ່ງກໍຂວາງຢູ່. ເອົາ ບັດນີ້ເນາະ ຟ້າຝົນກະຫາກະຢຸດຫາກະເຊົາ ໄຄແດ່ຈັກໜ້ອຍບັດນີ້ເນາະ ແຕ່ວ່າຍິນສຽງນ້ຳໂຕດຕາດພີ່ນ້ອງເອີຍ ພຸ້ນ ຕາມຮິມຄອງຫ້ວຍ. ໂອ້ ສ່ວນຫຼາຍຖ້າວ່າບໍ່ມີນ້ຳນີ້ກໍແມ່ນຊັກເສື້ອຜ້າຢູ່ນີ້ນະ ອັນນີ້ເນາະ ນ້ຳຫ້ວຍນ້ຳຮ່ອງ ແລ້ວກໍມີນ້ຳໜອງຢູ່ນີ້ພີ່ນ້ອງເອີຍເນາະ. ເອົາ ຖືວ່າມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງມື້ນີ້ພີ່ນ້ອງເນາະ ຢູ່ເຂດຂອງທາງນ້ອງຫ້າງ ແລ້ວກໍທາງອາຈຽງອີກຄືເກົ່າເນາະ. ກໍຫຼາຍຄູ່ຫຼາຍຄົນວ່າຢາກໃຫ້ປ່ຽນຊື່ຊະພີ່ນ້ອງເອີຍເນາະ ທາງນ້ອງຫ້າງ ມັນຄືເບິ່ງຄືບໍ່ຄັກປານໃດວ່າຊັ້ນເນາະ. ດຽວເບິ່ງຄືຫ້າງ ຄັນຊິເວົ້າກໍ ຄຳວ່າຫ້າງມັນກໍບໍ່ຄ່ອຍຄັກປານໃດແຫຼະພີ່ນ້ອງເນາະ. ຄັນວ່າຫ້າງນີ້ມັນຄືຫ້າງພາລາກອນ ຫຼືວ່າຫ້າງເຊັນທຣັນເວີ ວ່າຊັ້ນ ຄືຢູ່ພີ່ນ້ອງເນາະ. ອັນນີ້ຫ້າງນີ້ ຫ້າງຄືຫໍເຮືອນຫັ້ນນະພີ່ນ້ອງເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງ. ຫຼັງຈາກອັນນັ້ນກໍຈັ່ງປ່ຽນຊື່ໃຫ້ທາງນ້ອງເພິ່ນ ເອີ້ນຊື່ນ້ອງຂວັນ ຫຼືວ່ານ້ອງຮັກ ຫຼືວ່າຈັ່ງໃດກໍຈັ່ງວ່າກັນໄປເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ສຳລັບທາງໝູ່ຊຽງກໍມາຕິດຕາມອັບເດດໃຫ້ທາງພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເບິ່ງນຳກັນອີກເນາະ ເພາະວ່າພີ່ນ້ອງກໍລໍຕິດຕາມຮັບຊົມເຂດນີ້ ແລ້ວກໍເບິ່ງນຳກັນນີ້ແຫຼະພີ່ນ້ອງເນາະ. ພໍດີວ່າກໍຈະໄດ້ຖາມທາງອາຈຽງນຳເນາະ ຖ້າວ່າມີການປຸກສ້າງກະຕຸບຂຶ້ນຢູ່ນີ້ແຫຼະພີ່ນ້ອງ ເຮົາກໍຊິໄດ້ ອັນນ່າ ບົວລະບັດທຳຄວາມສະອາດໃໝ່ເນາະ ຫຼືວ່າປຸກຢູ່ນີ້ເລີຍໄດ້ບໍ່ ຫຼືວ່າປຸກຊົ່ວຄາວ ແລ້ວຍົກຍ້າຍຈັ່ງຊີ້ ມັນກໍບໍ່ຄັກແຫຼະພີ່ນ້ອງເນາະ. ຖ້າເຮົາປຸກຢູ່ນີ້ກ່ອນ ຈົນຮອດອັນວ່າໄດ້ເຮືອນໄດ້ຊານຫຼັງໃໝ່ ກໍຈັ່ງວ່າກັນນະພີ່ນ້ອງເອີຍເນາະ. ເອົາ ພໍດີວ່າມີທາງ ນີ້ແຫຼະພີ່ນ້ອງເອີຍ ທາງແມ່ປ້າເນາະ ທາງແມ່ປ້າຫຼ້າຈາກຝັ່ງໄທພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງໝູ່ຊຽງນີ້ຊື້ນົມໃຫ້ທາງລູກລາວນີ້ແຫຼະພີ່ນ້ອງເອີຍ. ມື້ເຊົ້ານີ້ກໍຖາມວ່າເປັນນົມກິນນະ ໜ້າຈະເປັນນົມລັອດໂຕເຈນນີ້ແຫຼະເນາະ. ດຽວຖາມທາງນ້ອງເພິ່ນ ແລ້ວກໍມີເຕົ້ານົມມາປ່ຽນນຳອີກ ໂຕເກົ່ານີ້ເອົາຖິ້ມເລີຍຊະ ເອົາໂຕໃໝ່ເນາະ ໂຕນີ້ໄປລ້າງຂວດ ແລ້ວກໍມີຕໍ່ຂັດແປງໂຕນີ້ແຫຼະ ທຳຄວາມສະອາດເນາະ. ນົມກໍຊິມີຢູ່ໃນນີ້ ມີຢູ່ສອງສາມຖົງຢູ່ນີ້ພີ່ນ້ອງ 400,000 ກີບເນາະ ກ່ອງນີ້ ແລ້ວກໍປາກະປ໋ອງມານຳໃຫ້ທາງນ້ອງເພິ່ນພີ່ນ້ອງເນາະ. ໂອ້ ອ່ະ ເດີ ອ່ະ ອັນນີ້ກໍເປັນຂອງທາງແມ່ປ້າດາຈາກຝັ່ງໄທເນາະພີ່ນ້ອງເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ປ້າຫຼາຍໆເດີເນາະ ທີ່ໄດ້ມອງເຫັນທາງນ້ອງນ້ອຍເພິ່ນນີ້ແຫຼະພີ່ນ້ອງເນາະ. ລໍຢູ່ ຄັນວ່າຂາດນົມແນວນີ້ກໍໄຫ້ໂລດແລ້ວລາວກໍເນາະ. ໂອ້ຍ ບໍ່ຕິແລ້ວພີ່ນ້ອງເອີຍ ນ້ອງນ້ອຍ ຄົມຫິວເນາະ ຖ້າຂາດນົມ ເພາະວ່າເຂົ້າກໍບໍ່ຄ່ອຍໄດ້ກິນນະພີ່ນ້ອງເອີຍເນາະ. ມື້ນີ້ກໍທາງແມ່ປ້າເພິ່ນໄດ້ເຫັນກໍໄດ້ເອົານົມໂຕນີ້ແຫຼະມາໃຫ້ເນາະພີ່ນ້ອງເນາະ. ແລ້ວກໍງົບສຳລັບທາງທີ່ວ່າຢາກເຮັດໃຫ້ທາງນ້ອງເພິ່ນໂຕນີ້ກໍຍັງບໍ່ມີເນາະພີ່ນ້ອງເນາະ. ເຮົາກໍຖ້າວ່າມີງົບມາ ເຮົາກໍຈະເຮັດແບບກະຕູບ ຫຼືວ່າເຮັດແບບຄືເຮືອນຄົວນ້ອງມາຍແຫຼະເນາະ ແຕ່ວ່າຊິເຮັດ ນ້ອຍ ແຕ່ວ່ານ້ອຍແໜ້ນໜາແບບຖາວອນ ຈະເນັ້ນເປັນໄມ້ 48 ໄມ້ແບບແໜ້ນໜາຖາວອນຫັ້ນນະພີ່ນ້ອງ ຈະບໍ່ເອົາເປັນໄມ້ເສັ້ນ ເອົາໄມ້ເສັ້ນຫັ້ນແຫຼະພີ່ນ້ອງ ແຕ່ວ່າບໍ່ເອົາເປັນໄມ້ຫຍັງກໍຮ້ອງ ໄມ້ຄືເຂົາເຈົ້າຕັດທົ່ວໄປນະພີ່ນ້ອງ ຢາກເຮັດນ້ອຍ ແຕ່ວ່ານ້ອຍແໜ້ນໜາຖາວອນເນາະ. ໄປ ດຽວພູດຄຸຍນຳກັນ. ມາພົບມາເຈີນະສະຖານທີ່ ຄັນຊິແມ່ນຫ້ອງຄົວກໍບໍ່ແມ່ນເນາະ ໝ່ອງກໍສັງກະສີແບບຊົ່ວຄາວ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ເອົາເນາະ ໂອ້ຍ ເອົາ ດຽວໄປຊຽງຂໍຕັ້ງໄວ້ນີ້ກ່ອນ. ມັນຍັງນອນລະບໍ່ນີ້ນະ? ນອນ. ໂອ້ຍ ກິນນົມນອນລະບໍ່ຈັກນີ້ເນາະ. ເອົາ ບໍ່ຊຽງ ອັນນີ້ໄມ້ແດ່ ນ້ອງຮັກ ອັນນີ້ໄມ້ໃສ່ຄໍເສື້ອເຈົ້າຫັ້ນ. ອັນນີ້ລະນີ້ ອັນນີ້ໃສ່ຄໍເສື້ອເຈົ້າຫັ້ນ. ໂອເຄ ບາດນີ້ດຽວຈັ່ງເບິ່ງນຳກັນ ພໍດີໃຫ້ທາງອັນອາເຈືອງຈັບກ້ອງພີ່ນ້ອງເນາະ. ມື້ເຊົ້ານີ້ບໍ່ພົບເຈີ ມາພີ້ກໍໄດ້ລະ ບາດນີ້ມານັ່ງນຳກັນພີ້ແຫຼະ. ໂອ້ ລະວັງໄດ້ໄຟເດ້ຫະ ນີ້ຈະມານັ່ງກາງນີ້ກໍໄດ້ນີ້. ໂອເຄ ເນາະພີ່ນ້ອງ. ສະບາຍດີ. ໂດຍ ເອົາອີກລອບໜຶ່ງເນາະ. ໂອ້ຍ ສະບາຍດີ. ທາງອາເຈືອງເນາະ ນ້ອງຫ້າງ ແລ້ວກໍລູກລາວພີ່ນ້ອງ ລູກລາວນີ້ຊື່ນ້ອງພະລັກເນາະ. ໂດຍ ນ້ອງພະລັກເດ້ພີ່ນ້ອງ. ແຕ່ວ່າແປກໄດ໋ ບໍ່ເຄີຍເຫັນຈັກເທື່ອ ຕັ້ງແຕ່ພົບເຈີທາງເດັກນ້ອຍມາ ເປັນຄັ້ງແລກ ຫຼືວ່າເປັນນຳກຳມະພັນກໍບໍ່ຮູ້ອັນນີ້ເນາະ. ອັນນີ້ແມ ຂວັນຫຍັງຄືມາຂຶ້ນຢູ່ໝ່ອງອັນນີ້ນີ້ນະ? ເຈົ້າກໍມີຄືກັນບໍ່ເຈົ້າ? ເຈົ້າມີຈັກຂວັນເຈົ້າ? ຂວັນດຽວ. ມີຂວັນດຽວ. ໂອ້ ບັດລູກບັດມີສອງເນາະ. ສອງ ແລ້ວກໍສ່ວນຫຼາຍສອງກໍຊິຕິດນຳກັນໝ່ອງເທິງໆນີ້ເນາະ. ໂດຍ ແຕ່ວ່າອັນນີ້ນີ້ຢູ່ໃສ່ຕາຜາກເລີຍ. ເອົາ ວ່າກັນໄປພີ່ນ້ອງເນາະ ເພາະວ່າເຮົາບໍ່ເຄີຍເຫັນ ເຮົາກໍຢາກທ້ວງແດ່ແຫຼະເນາະ. ໂດຍ. ຫຼືວ່າທາງນ້ອງຫ້າງມີບໍ່? ເຈົ້າໄວ້ນຳແມ່ບໍ່ຈັກບໍ່? ມີບໍ່ເຈົ້າກະ? ບໍ່ໄດ້ມີ. ໂດຍ. ເອົາ ອາເຈືອງເນາະ ມື້ເຊົ້ານີ້ໄປໃສກ່ອນລະ? ໄປປົງຜີ. ວ່າເພິ່ນຫາກະປົງມື້ເຊົ້ານີ້ບໍ່? ໂດຍ. ໂອ້ ເພິ່ນອັນ ເວົ້າຂໍອະນຸຍາດນຳ ເພິ່ນບໍ່ໄດ້ເຜົາບໍ່ຢູ່ພີ້? ບໍ່. ມີແຕ່ຝັງໃຊ່ບໍ່? ເປັນຄົນໃນບ້ານຢູ່ໂຊນທົ່ງພຸ້ນບໍ່? ໂດຍ. ນອນແຫຼະນີ້ເນາະ. ໂອ້ຍ ບໍ່ໄດ້ອັນນີ້ບໍ່ ກິນນົມແລ້ວກໍນອນບໍ່? ໂດຍ. ເອົາ ທາງອາເຈືອງເນາະ ນີ້ແຫຼະພີ່ນ້ອງ ຫົວໜ້າຄອບຄົວ ມີແຕ່ເສົາເນາະ. ໂດຍ. ໄມ້ເສັ້ນຢ່າງອື່ນກໍບໍ່ໄດ້ມີເລີຍບໍ່ລະ? ບໍ່. ໂອ້ ອັນເອົາໄມ້ໃສ່ໃຫ້ຄໍໃຫ້ເສື້ອໃນຫົວເຈົ້າກໍໄດ້. ອັນນີ້ມາໂລດ ດຽວໃຫ້ເຈືອງ ອັນນີ້ໃສ່ຄໍເສື້ອເຈົ້າຫັ້ນລະ. ນັ່ງຢູ່ໝ່ອງເກົ່ານີ້ແຫຼະພີ່ນ້ອງ ເພາະວ່າບໍ່ມີໝ່ອງນັ່ງ ມີແຕ່ຈຸດນັດພົບ ກໍມີແຕ່ວ່າຢູ່ກະຕູບໝ່ອງອັນນີ້ແຫຼະ ໝ່ອງໜຶ້ງໄຟເຂົາເຈົ້າຢູ່ນີ້ແຫຼະ. ຖ້າວ່າມີການປຸກຂຶ້ນນີ້ກໍໄດ້ແມ່ນບໍ່ ອາເຈືອງ? ໂດຍ ໄດ້. ໄດ້ຕະຫຼອດເລີຍແມ່ນບໍ່? ໂດຍ. ອັນທີ່ດິນໂຕນັ້ນນະເປັນຂອງໃຜນະ? ເປັນຂອງພໍ່. ເປັນຂອງພໍ່ເຈົ້ານີ້ບໍ່? ໂດຍ. ອໍ ໂອ້ ກໍບໍ່ມີບັນຫາແລ້ວຊະເນາະ. ໂດຍ. ນະ ມີແຕ່ວ່າຖ້າວ່າມີການປຸກສ້າງຂຶ້ນ ກໍເຮົາມີແຕ່ວ່າໄປທຳຄວາມສະອາດເນາະ. ໂດຍ. ທຳຄວາມສະອາດແລ້ວກໍຈັ່ງປຸກສ້າງຂຶ້ນບັດນີ້. ເອົາ ນັ້ນເນາະ ນີ້ກໍຖືວ່າກັບມາຢູ່ນຳກັນ ມື້ນີ້ກໍເປັນມື້ທີສອງເນາະ. ໂດຍ. ໄປແຕ່ຈັກໂມງກໍໄປຮັບເອົາເມຍມື້ວານນີ້ນະ? ປະມານ 7 ໂມງ. 7 ໂມງເຊົ້າ? ໂດຍ. ໂອ້ໂຫ ເອົາ ວັນນີ້ໄປຮອດໄດ້ຊະລະ? ຮອດປະມານ 11 ໂມງ. 11 ໂມງນີ້ບໍ່? ໂດຍ. ໂອ້ ໄວຢູ່ຊະເນາະ ເຈົ້າຂັບລົດນີ້ໄດ້ໄວແທ້ນີ້. ທາງສະບາຍຢູ່ບໍ່? ບໍ່ສະບາຍ ແຕ່ວ່າມັນແຫ້ງແລ້ວ ຄັນຝົນຕົກນີ້ລຳບາກ. ອໍ ເຈົ້າໄປເມື່ອວານນີ້ມັນແຫ້ງເລີຍເນາະ. ໂດຍ. ວ່ານີ້ມັນແຫ້ງ ຄັນວ່າທາງເປື້ອນຝົນຕົກນີ້ພໍແຮງເນາະ. ໂດຍ. ໂອ້ຍ ເຈົ້າ ຈົກເລີຍໂລດແຫຼະ. ເອົາເລີຍເນາະ ບາດນີ້ກະ ເອົາ ດຽວຈັກໜ່ອຍ ດຽວບໍ່ຊຽງຊິໃຫ້ເຈົ້າພາເລາະກັນໄປເບິ່ງ ຂ້າມໄປເບິ່ງໂຕນັ້ນອີກຈັກໜ່ອຍເນາະ. ໂດຍ. ເອົາ ໃສ່ອັນໂຕນີ້ບໍ່ ນົມໂຕນີ້ບໍ່ ທີ່ວ່າເຈົ້າກິນໃຫ້ລູກເຈົ້າ ລົດຕູ້ເຢັນນີ້ບໍ່ ອາຈຽງ? ໂດຍ. ເຈົ້າຊື້ກ່ອງເທົ່າໃດ ເຈົ້າຊື້? ກ່ອງ 150,000 150,000. ໂດຍ. ອໍ ຢູ່ລາວໆດຽວກັນຊະເນາະ. ໂດຍ. ແຕ່ຢູ່ໃນນີ້ນີ້ມັນມີຢູ່ສາມຖົງຢູ່ໃນນີ້ເດີ. ໂດຍ. ສາມຖົງເນາະ. ເອົາ ອັນນີ້ເຕົ້ານົມແຫຼະ ໂຕນີ້ເຈົ້າເອົາຖິ້ມເດີ ອັນຫ້າງເດີ ມັນເກົ່າແລ້ວ ອັນແຕ່ເຫິງແລ້ວບໍ່ ນີ້ເຈົ້າຊື້ໃຫ້ລູກເຈົ້າ? ໂດຍ ເຫິງແລ້ວ ແຕ່ຍັງນ້ອຍ. ປ້າ ແຕ່ຍັງນ້ອຍ. ໂດຍ ແຕ່ເກີດ. ອັນນີ້ໄດ໋. ໂດຍ. ອໍ ຫົວ 5-6 ເດືອນແລ້ວ. ໂດຍ. ໂອ້ ແດະນີ້ເນາະ. ເອົາຖິ້ມເລີຍ ບາດນີ້ເອົາຕົວໃໝ່ນີ້ເດີນ້ອງເດີ. ໂດຍ. ຕົວໃໝ່ນີ້ແຫຼະ ປ່ຽນສະຫຼັບກັນບາດນີ້ ສະຫຼັບກັນ ແຕ່ວ່າເອົາໄປລ້າງແລ້ວເຈົ້າຕົ້ມນ້ຳຮ້ອນໄວ້ຊີ້ແຫຼະ ເອົາລວກພໍນ້ຳມັນອຸ່ນ ຂ້າເຊື້ອກ່ອນ ແລ້ວຈັ່ງມາຊົງນ້ຳເດີ. ໂດຍ. ປົກກະຕິຫັ້ນນະ ຕົວລ້າງມັນກະຢູ່ນີ້ແຫຼະນີ້ ເປັນແປງຂັດແປງຫຍັງ ແຕ່ນ້ຳຢາບໍ່ມີ ເຈົ້າໃສ່ເປັນພວກລ້າງຫຍັງປົກກະຕິກໍໄດ້ເດີ. ໂດຍ. ນີ້ລະ ອັນນີ້ກະປ໋ອງປາ ອັນນີ້ເອົາໄວ້ກິນເດີ ເອົາໄວ້ກິນຄອບຄົວຫັ້ນແຫຼະ ກິນ. ເປັນຈັ່ງໃດຄືນິ່ງແທ້? ບໍ່ໄດ້ມີຫຍັງກົດດັນຫຍັງບໍ່? ບໍ່. ດີໆເດ້. ເຫັນວ່າມີແນວກົດດັນກົດຫຍັງ ບໍ່ມີຢູ່ບໍ່? ບໍ່ມີ. ບໍ່ມີບໍ່? ໂດຍ. ອັນນີ້ອັນເຈົ້ານະເປັນໝູ່ກັນກັບນ້ອງສອນເນາະ? ໂດຍ. ລຸ້ນດຽວກັນບໍ່ລະ? ໂດຍ. ເປັນໝູ່ແລ້ວ ອັນຍິນນ້ອງສອນຄືວ່າ ນ້ອງສອນເຄີຍພາເຈົ້າໄປຫຼິ້ນບ້ານນີ້ບໍ່? ໂດຍ ແມ່ນ. ທາງກໍຍາກຊ້ຳເນາະ. ໂດຍ. ວ່າຂ້ອຍເຄີຍພາທັງອາເຈືອງນັ້ນໄປຫຼິ້ນບ້ານລາວ ລາວວ່າ ໂອ້ຍ ທາງນັ້ນຂ້ອຍຍອມ ລາວວ່ານະ. ບັດນີ້ທາງ ຖາມອີກກ່ອນ ບັດນີ້ຖາມທາງອາເຈືອງກ່ອນ ບັດນີ້ຖ້າວ່າຢູ່ນຳແມ່ກ່ອນນີ້ ຖ້າວ່າຍັງບໍ່ມີໂຕນີ້ນີ້ ຢູ່ໄປເລື້ອຍໆນີ້ ລາວຊິບໍ່ວ່າຫຍັງບໍ່ລະ? ໂດຍ ລາວບໍ່ວ່າຫຍັງ ຄັນຢູ່ດົນຢ້ານແມ່ວ່າ. ແບບໃດເກາະ? ຢູ່ແບບ ຢູ່ກ່ອນເຄິ່ງໜຶ່ງຫັ້ນໄດ້ຢູ່. ເອົາງ່າຍໆຊະ ແບບບໍ່ໃຫ້ຢູ່ ບໍ່ໃຫ້ຢູ່ເຫິງ. ໂດຍ. ແຕ່ວ່າໃຫ້ຢູ່ແບບວ່າພໍສ້າມເຮົາໄດ້ໂຕນີ້ແບບຊີ້ບໍ່? ໂດຍ. ຫຼືວ່າສ້າມເຮົາຫາໄດ້ໂຕນີ້ເນາະ? ໂດຍ. ຖ້າວ່າມີປຸກໂຕນີ້ນີ້ແມ່ນ ຖ້າແລ້ວນີ້ຊຸມເຈົ້າກໍມານອນຢູ່ນີ້ເລີຍເນາະ? ໂດຍ. ອາເຈືອງເນາະ ເຈົ້າເປັນຄົນທີເທົ່າໃດລະ? ຄອບຄົວ ເປັນລູກຫຼ້າໝູ່ບໍ່ ຫຼືວ່າລູກກົກ? ທີສາມ. ຄົນທີສາມ. ໂດຍ. ຄັນລູກຫຼ້ານີ້ໄດ້ຢູ່ເຮືອນບໍ່? ໄດ້. ລູກຫຼ້ານີ້ຢູ່ເຮືອນນຳພໍ່ນຳແມ່ໄດ້ເນາະ? ໂດຍ. ລູກຫຼ້ານີ້ກໍຕ້ອງເປັນລູກຫຼ້າຜູ້ຊາຍບໍ່? ແມ່ນ. ຖ້າເປັນຜູ້ຍິງນີ້ກໍບໍ່ໄດ້ຢູ່ອີກບໍ່? ບໍ່ໄດ້. ໂອ້ຍ ແລະນີ້ເນາະ. ເສື້ອຜ້າລາວມີຈັກໂຕ ອັນນີ້ລູກເຈົ້ານີ້ຄື ບໍ່ລະ ຈັກວ່າ ມີຈັກໂຕເສື້ອຜ້າລູກເຈົ້າ? ປະມານສີ່ຫ້າໂຕ. ປະມານສີ່ຫ້າໂຕ. ໂດຍ. ເພາະວ່າມັນອັນນີ້ເນາະ ມັນຂຶ້ນລາເບິດເລີຍນີ້ພີ່ນ້ອງ ມັນດຳເບິດເລີຍ. ໂອ້ ມັນດຳເບິດເລີຍ. ເອົາ ສາແລ້ວ ອົດຢູ່ເອົາກ່ອນເນາະ. ໂດຍ. ເພິ່ນເວົ້າເພິ່ນວ່າຫຍັງກໍເຮັດຄືບໍ່ໄດ້ຍິນນີ້ລະ ເຮັດນີ້ໄດ້ຊະ. ໂຕນີ້ເພິ່ນກໍຍັງເວົ້າຢູ່ບໍ່? ບໍ່. ໝໍ້ຕົ້ມຫຍັງນະ ຂອງໃຜ ອັນຢູ່ຂ້າງຫຼັງນັ້ນນະ? ຂອງເອື້ອຍ. ບໍ່? ຕົ້ມນ້ຳກິນ. ໝໍ້ຕົ້ມນ້ຳເອື້ອຍເຈົ້າບໍ່? ໂດຍ. ໃສເອື້ອຍເຈົ້າ? ຢູ່ເຮືອນ ເຮືອນລາວແຫຼະ. ຫຼັງນີ້ບໍ່? ໂດຍ. ເອົາ ເຮືອນຫຼັງນ້ອຍໆນີ້ນະ ກໍເຮືອນເອື້ອຍເຈົ້າບໍ່ນີ້ນະ? ໂດຍ. ເຮືອນເອື້ອຍເມຍອ້າຍ. ເຮືອນເອື້ອຍ ອໍ ເປັນເມຍອ້າຍຂອງເຈົ້າ? ໂດຍ. ອໍ ເພາະວ່າອັນປຸກຢູ່ແຖວນີ້ກໍບໍ່ໄດ້ບໍ່ເຈືອງ? ມັນແຄບໂພດບໍ່? ຢ້ານມັນແຄບ. ຖ້າວ່າຢູ່ພຸ້ນກໍເປັນສ່ວນຕົວອີກເນາະ. ໂດຍ. ແຕ່ວ່າມັນຈະຍາກຕົງທີ່ວ່າຂ້າມໄປຄອງນີ້ເນາະ ຂ້າມໄປນີ້. ໂດຍ. ເຮົາກໍວ່າແຫຼະ ຫາໄມ້ມາເຮັດຂົວເອົາເນາະ. ໂດຍ. ຫາແປ້ນມາເຮັດຂົວຍ່າງຂ້າມໄປເລີຍ ໄດ້ຢູ່ດອກ. ແລ້ວມັນກໍເປັນວິວດີເທົ່ານັ້ນແຫຼະ ເຈົ້າກໍຢູ່ຮົ່ມພຸ້ນເນາະ ດຽວທາງນັ້ນພຸ້ນ. ໂອ້ຍ ຄັກແລ້ວເນາະ. ເອົາ ດຽວຊິໄປເລາະເບິ່ງກັບທາງອາເຈືອງຢູ່ພຸ້ນອີກຈັກໜ້ອຍກ່ອນພີ່ນ້ອງ. ເອົາ ມີແຕ່ວ່າອັນ ຮັບເອົາອັນນີ້ກ່ອນລະ ເອົາອັນນີ້ຈາກອັນທາງຜູ້ໃຫຍ່ໃຈບຸນ ເອົານົມມືເອົາກ່ອນ ເອົາ. ໂດຍ ຂອບໃຈ. ໂອເຄ ເອົາຮັບນຳກັນຫັ້ນແຫຼະ ເອົາ. ຍົງ. ໂອເຄ ເອົາ ເອົາມອງກ້ອງກ່ອນນະ ມອງກ້ອງໃຫ້ບ່າວຊຽງແດ່ ໜຶ່ງ ສອງ ໂອເຄ ເອົາ ອັນນັ້ນເອົາວາງໄວ້ກ່ອນກໍໄດ້ບາດນີ້. ດຽວຊິຍ່າງເລາະເບິ່ງກັບອາເຈືອງຢູ່ພຸ້ນພີ່ນ້ອງເອີຍ ທາງນ້ອງຫ້າງນີ້ກໍນັ່ງຢູ່ນີ້ກ່ອນກໍໄດ້ ເພາະວ່າດຽວທາງອາຈານລາວເພິ່ນຊິມາອັບເດດເບິ່ງນຳກັນອີກ. ເອົາ ມີແຕ່ວ່າອັນນີ້ກໍໄດ້ຝາກຂອບມົກຂອບໃຈທາງແມ່ປ້າຫຼ້າເດີ. ເອົາ ອວຍພອນ ຂອບໃຈເດີແມ່ປ້າຫຼ້າ ທີ່ຊ່ວຍນ້ອງໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສາທຸ. ໂດຍ ເອົາ ຫັ້ນແຫຼະເນາະ ກະທາງແມ່ເພິ່ນຊ່ວຍເຫຼືອເບື້ອງຕົ້ນກ່ອນເນາະ. ໂດຍ. ບາດນີ້ກະໄຄຢູ່ດອກບາດນີ້ເນາະ ມີນົມລູກ ໃຫ້ເພິ່ນກິນຫຼາຍໆໂລດເດີ. ບໍ່ຕ້ອງໃຫ້ເພິ່ນອົດກະຢ່າບາດນີ້. ກິນໂລດ ລາວຢາກຍາມໃດ ເຈົ້າກະຊົງໂຕນີ້ໄວ້ ເຮັດສຳລອງໄວ້ ມັນມີສອງຂວດເດ້. ຊົງທີດຽວນະສອງຂວດໂລດ. ໂດຍ. ເບິດໂຕນີ້ ເຮົາໂຕນີ້ລະເຮົາຊົງໄວ້ບາດນີ້ ມັນຈັ່ງງ່າຍສຳລັບເຈົ້າ ມັນຈັ່ງບໍ່ແລ່ນຫຼາຍເທື່ອ. ໂດຍ. ເນາະ. ໂອ້ ໂອເຄ ເອົາ ດຽວທາງນ້ອງຫ້າງນັ່ງນີ້ກ່ອນກໍໄດ້. ໄປ ນັ້ນ ເຮົາຍ່າງໄປເບິ່ງພຸ້ນກ່ອນ. ໂອເຄ ຂ້າມໄປໝ່ອງໃດນີ້? ໝ່ອງເກົ່ານີ້ບໍ່? ໂດຍ. ປ້າ ໝ່ອງໃດ? ໂອ້ໂທ້ ເບິ່ງພີ່ນ້ອງເອີຍ ນີ້ນ້ຳໄຫຼອັນນີ້ເນາະ. ໂດຍ. ອໍ ແຕ່ວ່າປານີ້ບໍ່ມີເນາະ. ໂດຍ. ຮຶບ ແຕ່ກ່ອນນີ້ມັນເປັນເຮືອນເກົ່າໃຊ່ບໍ່ນ້ອງ ນີ້ເຈົ້າວ່ານະ ຢູ່ນີ້ນະ? ດິນໃນນີ້ບໍ່? ໂດຍ. ບໍ່. ອັນໝ່ອງນີ້ບໍ່ໄດ້ມີເຮືອນມີຫຍັງ? ໂດຍ ບໍ່ມີ. ອໍ ມີແຕ່ເປັນດິນຊື່ໆບໍ່? ໂດຍ. ອໍ ຕອນທີແລກບໍ່ຊຽງຄິດວ່າໝ່ອງນີ້ນະ ມັນເປັນໝ່ອງທີ່ປຸກເຮືອນມາກ່ອນແລ້ວ ບໍ່ແມ່ນເນາະ? ບໍ່ແມ່ນ. ຄືຍັງບໍ່ທັນໄດ້ມີໃຜປຸກເລີຍ? ໂດຍ. ຫຼັກອັນນີ້ນະ ເຈົ້າມາຝັງໃໝ່ໆນີ້ບໍ່? ໂດຍ. ໂອ້ ໂຕນີ້ກໍແມ່ນຄືກັນບໍ່? ໂຕນັ້ນເສົາເກົ່າ ໂຕນັ້ນ. ຮະ? ເສົາເກົ່າ. ເສົາເກົ່າ ແຕ່ວ່າກໍຂຸດໃໝ່ຄືກັນເນາະ? ໂດຍ. ໃສມັນຫຍັບໄປຮອດໃສນີ້ ໄປຍ່າງເລາະເບິ່ງຢູ່ ເນື້ອທີ່ມັນກວ້າງເຕີບບໍ່? ຮອດພີ້. ໃສລະ? ນີ້ເສົາໜຶ່ງອີກຕົ້ນ. ອໍ ປະມານຫົກຕົ້ນຊະເນາະ? ໂດຍ. ໄມ້ຫົກຕົ້ນ ແຕ່ວ່າອີກເສົາໜຶ່ງນະບໍ່ມີເນາະ? ໂດຍ. ໂຕນີ້ເຈົ້າຍັງບໍ່ທັນໄດ້ຂຸດບໍ່? ໂດຍ ຍັງ. ໂອ້ ອັນຫຍັບໄປພຸ້ນເດ້ຊະນ້ອງ ມັນໄປຮອດໃສນະ? ມີທາງອອກໄປພຸ້ນຢູ່ບໍ່? ບໍ່ມີ. ທາງຕັນບໍ່? ແມ່ນ ຢູ່ພຸ້ນ ເບື້ອງນັ້ນດິນເຂົາ. ເບື້ອງນັ້ນດິນເຂົາເຈົ້າເນາະ? ໂດຍ. ແຕ່ວ່າມັນກະ ໂອ້ ກວ້າງຢູ່ເດ້ນີ້ເນາະ? ໂດຍ. ນີ້ພີ່ນ້ອງເອີຍ ນີ້ເຮົາຍ່າງມານີ້ ອັນນີ້ໜອງສະໃຜກໍລະ? ໜອງສະພໍ່. ໜອງສະພໍ່ເຈົ້າບໍ່? ໂດຍ. ໂອ້ ລ້ຽງປາຢູ່ບໍ່ນີ້ນະ? ປາບໍ່ຫຼາຍ. ຊື້ປາມາປ່ອຍຢູ່ບໍ່? ຊື້ ແຕ່ວ່ານ້ຳຖ້ວມ ມັນຖ້ວມໝົດເລີຍ. ນ້ຳຖ້ວມປາກໍໄປເບິດ. ໂດຍ. ບໍ່ຊຽງລືມຖາມ ອັນທາງພໍ່ກັບແມ່ນີ້ກໍຍັງຢູ່ເບິດຢູ່ບໍ່? ໂດຍ ຍັງ ຍັງຢູ່ນຳກັນເບິດຢູ່ເນາະ? ໂດຍ. ໂອ້ ນີ້ກວ້າງຢູ່ນີ້ ທາງນີ້ເນາະ. ໂດຍ. ທາງທຳຄວາມສະອາດບາດນີ້ ທາງທຳຄວາມສະອາດ ແລ້ວກໍຈັ່ງວ່າວາງແຜນໃໝ່ບາດນີ້. ໂຕນີ້ນີ້ ຄັນວ່ານັ້ນເຮົາຮື້ອອກເບິດເລີຍ ຈັ່ງຝັງໃໝ່ກໍໄດ້. ໂດຍ. ເພາະວ່າມັນອັນນັ້ນແຫຼະ ຫາໝາກຈົກໝາກຫຍັງມາທາງ ແຕ່ວ່າກະເບິ່ງກ່ອນເນາະ. ໂດຍ. ແຕ່ວ່າມີງົບມາ ທາງຜູ້ໃຫຍ່ເພິ່ນຢາກຊ່ອຍ ກະດຽວທາງອ້າຍ ແລະ ທາງທີມງານຊິເຂົ້າມາໃຫ້ຄຳແນະນຳ ແລ້ວເຮົາກໍບຸກເບີກ ແລ້ວກໍເບິ່ງຊ່ອຍກັນ. ໂດຍ. ເດີນ້ອງເດີ. ໂດຍ. ຍັງເສົາຍັງຄືມີຜາຫຼາຍນີ້ ເຈົ້າບໍ່ຜູກນີ້? ຜູກໄວ້ໃຫ້ ຮະ ຝາຍ ຜູກໄວ້ໃຫ້. ໂອ້ ພີ່ນ້ອງ ເສົາເກົ່າ ແຕ່ວ່າອັນ ເຈົ້າຄ້າຍໆວ່າຄືເຮົາຍົວເຮືອນຍົວຊານຫັ້ນບໍ່? ໂດຍ. ໂອ້ ເຈົ້າບໍ່ເຮັດອັນນີ້ນະ? ໂດຍ. ໂອ້ ເຈົ້າກໍຈັກເຮັດເນາະ ເຈົ້າກໍເນາະ. ໂດຍ. ຄ້ຳຄູນເດ້ນີ້ ມີຝາຍ ມີຜູກແຂນນີ້. ໂດຍ. ຍົວເຮືອນຍົວຊານ ຍົວຫຍັງກໍແລ້ວແຕ່ ມີຝາຍຜູກແຂນໃຫ້ເພິ່ນນີ້ ຄ້ຳຄູນໄດ໋. ອັນນີ້ຍໍແຕ່ເຫິງແລ້ວບໍ່ ຂຸດອັນນີ້ນະ? ໄດ້ຈັກເດືອນລະ? ປະມານເດືອນປາຍ. ເດືອນປາຍ. ໂດຍ. ເດືອນປາຍເນາະ. ອັນລົງໄປນີ້ເດ້ຊະ ມັນເປັນຫຍັງອັນນີ້? ມັນເປັນຂຸມນ້ຳ. ເປັນກະທຶມບໍ່? ໂດຍ. ໂອ້ ໂອ້ຍ ເບື້ອງນັ້ນກໍເປັນດິນເຂົາອີກ. ນັ້ນແຫຼະ ເຮົາເອົາໝາກຈົກມາສະໆເນາະ. ໂດຍ. ສະທາງ ທາງເຄຍໄປຄືອັນເຈົ້າເຮັດສວນເຮັດໄຮ່ນັ້ນເນາະ. ໂດຍ. ຄ່ອຍສັບໆເອົາ ໄດ້ຢູ່ດອກນີ້ກະ. ໂອ້ ອັນຈະຈັບນີ້ໃຫ້ມັນເຊັນໃຫ້ເພິ່ນນະ. ໄປ ມາພີ້ກ່ອນ. ໂອ້ ຄັກເລີຍນີ້ເນາະ. ໄດ້ຢູ່ນີ້ ປຸກພໍດີຫົກເສົາເນາະ. ໂດຍ. ນັ້ນກໍຫົກເສົາໄດ້ຢູ່ພີ່ນ້ອງ. ແຕ່ສີ່ມັນນ້ອຍໂພດ ສີ່ເສົາ ຫົກເສົາພໍດີເນາະ. ຖ້າສີ່ມັນຄ້າຍໆຄືແບບເພິ່ນ ຖ້າເຮົາເອີ້ນບ້ານເຮົາກໍຄ້າຍໆວ່າສານພະພູມເດ້ພີ່ນ້ອງເນາະ. ຈະຫົກເສົາ ທາງຕົວນີ້ລົງແລ້ວກໍພໍດີແລ້ວນີ້ເນາະ. ຕັກນ້ຳໃນໃຊ້ຢູ່ນ້ຳໜອງເລີຍນີ້ເນາະ. ໂດຍ. ຕັກເສື້ອຜ້າໜ້າແພ ທຳຄວາມສະອາດຢູ່ນີ້ໄດ໋ນີ້. ມັນກໍໂລ່ງກວ້າງຂວາງຢູ່. ອັນນັ້ນເນາະ ຄັກແລ້ວພີ່ນ້ອງເອີຍ. ມື້ນີ້ນະບໍ່ໄດ້ໄປໃສເຈົ້າ ມື້ນີ້ນະເນາະ? ໂດຍ. ໄປສົ່ງສະການເນາະ ຄົນເສຍຊີວິດຢູ່ບ້ານ. ຊ່ວງນີ້ກໍໄດ້ໄປຂຶ້ນກ້ວຍຢູ່ບໍ່ນ້ອງເຈົ້າ? ບໍ່. ບໍ່ໄດ້ໄປບໍ່? ໂດຍ. ຫັ້ນແຫຼະຊະພີ່ນ້ອງເອີຍເນາະ ກະຈັ່ງວ່າກັນ ຊ່ວງຄ່ອຍຄ່ຳລົງແລງ ຄັນວ່ານັ້ນກະຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງ ຖ້າມີຫຍັງເພີ່ມເຕີມກະ ໂອເຄ ມາເນາະ. ອັນເວລາເຂົ້າຫ້ອງນ້ຳຫ້ອງໃນຢູ່ໃສນີ້ເນາະ ມີບໍ່ຫ້ອງນ້ຳ? ບໍ່ມີ. ຢູ່ໃນເຮືອນແລ້ວບໍ່ໄດ້ມີຫ້ອງນ້ຳບໍ່? ໂດຍ. ເຂົ້າໃສຊະບາດນີ້? ຂີ້ໃນປ່າ. ແລ່ນເຂົ້າປ່າເລີຍບໍ່? ໂດຍ. ປ່າລຸ່ມແຖວນີ້ບໍ່? ໂດຍ. ປ່າກ້ວຍປ່າດອນແຖວນີ້ແຫຼະເນາະ? ໂດຍ. ອໍ ໂທ້ ເບິ່ງແດ່ນີ້ ອັນຂໍຖາມອີກຈັກໜ້ອຍກ່ອນ ອັນເຈົ້າ ອັນຜູກຄໍຕໍ່ແຂນ ຄ່າດອງເທົ່າໃດກໍທາງນ້ອງຮັງ? ຄ່າດອງ 7 ລ້ານ. ຄ່າດອງ 7 ລ້ານ. ໂດຍ. ມີຫຍັງແດ່ລະ? ມີແຕ່ຄ່າດອງ ແລະກະງົວໂຕໜຶ່ງ. ງົວໂຕໜຶ່ງ. ໂດຍ. ມີຫຍັງເພີ່ມອີກ? ແລະກະໄກ່ອີກ. ໄກ່ຈັກໂຕລະ? ໄກ່ 12. ງົວມີໂຕໜຶ່ງບໍ່ ງົວນະ? ໂດຍ. ໄກ່ 12 ໂຕ. ໂດຍ. ແລ້ວກະໄກ່ 12 ໂຕ. ໂດຍ. ໝູບໍ່ໄດ້ມີບໍ່? ບໍ່ມີ. ມີແຕ່ເງິນ 7 ລ້ານ ງົວໂຕໜຶ່ງ ໄກ່ 12 ໂຕ. ໂດຍ. ຈົບເລີຍບໍ່? ໂດຍ. ໂອ້ ຜູກຄໍຕໍ່ແຂນຮຽບຮ້ອຍແລ້ວ. ໂດຍ. ໂອ້ ເອົາ ອັນນັ້ນພີ່ນ້ອງ ເຈົ້ານະ 18 ປີຊັ້ນບໍ່? ໂດຍ. ທາງອັນເມຍເຈົ້ານະ 19. ໂດຍ. ເຈົ້າອາຍຸນ້ອຍກວ່າເມຍປີໜຶ່ງເນາະ. ໂດຍ. ມາຊັ້ນນະ ຕາມນັ້ນແຫຼະພີ່ນ້ອງ ມື້ນີ້ກະມາ ຢ້ຽມມາຢາມ ແລ້ວກໍມາມອບຊ່ວຍເຫຼືອເບື້ອງຕົ້ນກ່ອນໃຫ້ທາງລູກເຈົ້າເນາະ ເປັນກິນນຳແດ່. ອັນນີ້ກໍທາງແມ່ປ້າຫຼ້າຈາກຝັ່ງໄທ ພີ່ນ້ອງເອີຍເນາະ ເພິ່ນກໍໄດ້ຮັບໄດ້ຊົມ. ເອົາ ຫັ້ນແຫຼະ ມີແຕ່ວ່າດຽວຄັນວ່ານັ້ນກໍດຽວອ້າຍຊິມາຢ້ຽມຢາມຖາມຂ່າວອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງນຳກັນອີກເດີຫຼ້າເດີ. ໂດຍ. ຈັ່ງວ່າຈັ່ງຄຸຍນຳກັນ. ທາງນ້ອງສອນຢູ່ເຮືອນຢູ່ບໍ່? ບໍ່ຮູ້ ບໍ່ຮູ້ຈັກໄປໃສ. ວ່າຊິແລ່ນໄປເບິ່ງທາງນ້ອງສອນນຳແດ່ ພີ່ນ້ອງ ຊານພຸ້ນແຫຼະເນາະ. ເອົາ ມີຫຍັງກະໃຫ້ເວົ້າຄວາມຈິງ ມີຫຍັງກະບໍ່ໃຫ້ຕົວະໃຫ້ອຳເດີຫຼ້າເດີ. ໂດຍ. ເວົ້າຄວາມຊື່ສັດເນາະ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນບາດນີ້. ໄປລະ ຍ່າງໄປຫາທາງບ່າວເພິ່ນກໍໄດ້ເດີ ດຽວບໍ່ຊຽງຊິເດີນທາງກ່ອນເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂອເຄ ເອົາ ຫັ້ນແຫຼະເນາະ. ໄປນຳບາດນີ້ພີ່ນ້ອງ ມື້ນີ້ກໍໄດ້ນົມສອງສາມກ່ອງໃນຢູ່ໃນກິນນຳແດ່ເນາະ. ເມື່ອວານນີ້ກໍບໍ່ຊຽງເອົາຖົງຍັງຊີບໃຫ້ທາງນ້ອງເພິ່ນ ເມື່ອວານນີ້ກໍຖືວ່າຊ່ວຍເຫຼືອເບື້ອງຕົ້ນ ກໍພໍໄດ້ຢູ່ໄດ້ກິນແດ່ບາດນີ້ພີ່ນ້ອງເນາະ. ເອົາ ເນື້ອທີ່ເນື້ອທາງກໍໄດ້ຢູ່ພີ່ນ້ອງເອີຍ ປຸກເສົາຫົກຕົ້ນເນາະ ໄດ້ຢູ່ຫົກຕົ້ນພີ່ນ້ອງເອີຍ. ແຕ່ວ່າຖ້າຊິເຮັດແທ້ນີ້ໃຫ້ຮື້ເອົາໄມ້ເສົາກົ້ນອອກ ແລ້ວກໍຖາງໃຫ້ດີໆກ່ອນ ແລ້ວຈັ່ງມີການປຸກສ້າງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຍັງ ຖ້າວ່ານັ້ນກໍຢາກສຸມໃສ່ໂຕນີ້ແຫຼະພີ່ນ້ອງ ທີ່ສົ້ນທີ່ເສົາລາວເນາະ. ເຮົາກໍບໍ່ໄດ້ເຮັດໃຫຍ່ ມີແຕ່ວ່າເຮັດກະຕູບ ຂາດແຕ່ໄມ້ 48 ກັບ ຫຼັກໆເລີຍກໍໄມ້ 48 ຫັ້ນແຫຼະພີ່ນ້ອງ ເອົາໄມ້ເສັ້ນເນາະ ໄມ້ 48 ແລ້ວກໍໂຄງຫຼັງຄາ ສັງກະສີ ໄມ້ຜາກະຈາດ ປະມານນີ້ແຫຼະພີ່ນ້ອງ ກໍຢູ່ໄດ້ແລ້ວພີ່ນ້ອງເອີຍເນາະ. ໄປ ຫັ້ນແຫຼະເນາະ ມີຫຍັງເພີ່ມເຕີມ ດຽວທາງບໍ່ຊຽງມາແຈ້ງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ອີກຄືເກົ່າຄືເດີມເນາະພີ່ນ້ອງເດີເນາະ. ໂອ້ ໂອ້ ພະລາດພີ່ນ້ອງ ໂອ້ ເຄື່ອງຄອງພໍແຮງເດ້ເນາະ ກິ້ງລົງນີ້ ມື່ນຢູ່ຊ້ຳອັນນີ້ເນາະ. ໄປເນາະ ຄລິບນີ້ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ປ້າຫຼ້າຫຼາຍໆເດີເນາະ ຈາກຝັ່ງໄທເນາະ ພ້ອມຄອບຄົວເນາະ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເນາະ ທັງຜູ້ໃຫ້ແລະກໍທັງຜູ້ຮັບເດີເນາະ. ເອົາລະພີ່ນ້ອງເນາະ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.